ປັນ ກ່ອນທີ່ສອນຕໍ່ ຂ້ອຍກໍມາພົບພໍ້ປາງບຸນໃຫຍ່ ກັນທານວັດນີ້ເນີ ອັນວ່າຄົງລູກຫຼານມາຮ່ວມກັນ ແມ່ນຕົກແຕ່ງເຖົ້າແກ່ແລ ພີ່ນ້ອງຍາດຕິກາ ວົງສາເຂົາໄດ້ຮ່ວມກັນສ້າງກອງບຸນຂຶ້ນຍິ່ງໃຫຍ່ ມື້ນີ້ເປັນມື້ສັນລະວັນດີ ທີ່ວັນສອບມື້ປະກອງ ວັນດີວັນໄຊຍານ ເສດຖີນາງອາໂມ ຕາໂຊກຕົກໃບນີ້ ມັນແມ່ນຕອງໄມ້ຈັນນັບແຕ່ຄ່ຳ ດວງນີ້ມັນແມ່ນຂັນໄມ້ແກ້ວ ພໍ່ແມ່ຕອບແຕ່ງແລ້ວລະ ຈັ່ງຄ່ອຍຍໍມາມື້ນີ້ເນີ ຄ່ອຍໄດ້ຍໍລັດແຕ່ຂັນ ເຊີນຂຶ້ນເຊີນແຕ່ແທນ ວ່າບຸນລົງມາເປັນທີ່ຍານມື້ນີ້ນາ ເຊີນແຕ່ແທນ ວ່າດາລົງມາເປັນກໍພາດຈາ ເຊີນເພິ່ນມາທຳຮູ້ ເຊີນເພິ່ນມາທຳແຈ້ງ ລາມາໄດ້ທີ່ເຫັນນຳມື້ນີ້ເນີ ມື້ນີ້ເປັນວັນດີວັນໄຊຍາ ເສດຖີນາໂມ ຕາໂຊກຍົກມາໄດ້ລະເປັນເດືອນ ບ້ານເຈົ້າເຂົ້າໄດ້ກິນບໍ່ລືມໂທ ອັນວ່າຄົງໂຕເຕົ້າເຂົາກໍໄດ້ຢູ່ຍ້ອນບໍ່ລືມແຮງ ບຸນຄຸນເຂົາຈຶ່ງປຸນ ແປງສ້າງກິນທານກໍນ້ຳສົ່ງ ເຂົາກໍຫາເງິນໄດ້ລັດແຕ່ແມ່ນ ຄືຄັນເຂົາກໍຫາເງິນໄດ້ລັດແຕ່ແມ່ນ ມື້ຮ້ອຍທອນໄດ້ມື້ລະໜ້ອຍ ຈົນມາໄດ້ຫຼາຍໝື່ນ ຈົນມາໄດ້ຫຼາຍແສນ ຈົນມາໄດ້ຫຼາຍລ້ານ ເຂົາຈຶ່ງມາປະສານກັນເຂົ້າໂຮມກັນທີ່ຕົກແຕ່ງ ເຂົາຈັ່ງມາແຕ່ງຕັ້ງທີ່ເປັນແຫ່ງກອງທານ ອັນວ່າຄຸນລູກຫຼານເຂົາກໍມີຈິດໃຈນາງເຫຼື້ອມໃສ ຍິນດີລະທຳບຸນທີ່ນ້ຳສົ່ງ ອັນວ່າຄົງລູກເຕົ້າເຂົາກໍຄິດເຖິງບຸນລະແຕ່ແມ່ນ ເຖິງຄຸນພໍ່ແມ່ຍັງພຽນລ້ຽງຕັ້ງແຕ່ມື້ຍັງແດງ ພໍ່ແມ່ຍັງພຽນແພງຕັ້ງແຕ່ມື້ຍັງນ້ອຍ ພໍ່ແມ່ລ້ຽງແຕ່ນ້ອຍລະຈົນໄດ້ທີ່ໃຫຍ່ມາ ພໍ່ແມ່ເອີຍ ເຂົາແຕ່ນັ້ນຍັງເດັກຈົນວ່າພຽງປາຍອ້ອຍ ລ້ຽງແຕ່ມື້ຍັງນ້ອຍຈົນວ່າໃຫຍ່ ທີ່ຫົວພຽງປາຍເລົາລະແຕ່ແມ່ນ ປາຍຂາພໍ່ແມ່ລ້ຽງ ອັນວ່າລົງຫຼານມາກໍຫຼາຍປີແມ່ລະຈົນໃຫຍ່ ພໍ່ແມ່ລ້ຽງແຕ່ເດັກໝົດ 3,000 ທີ່ຫົວປາພໍ່ແມ່ແລ້ວ ພໍ່ແມ່ລ້ຽງແຕ່ລົງຫຼານມາຕັ້ງແຕ່ມື້ຍັງແດງຈົນຫົວໝົດ 3,000 ທີ່ຫົວໄກ່ ພໍ່ແມ່ລ້ຽງໃຫຍ່ແລ້ວ ພໍ່ແມ່ໄດ້ກິນຊີ້ນ ບໍ່ໄດ້ເນັບທີ່ຈຳ ຂ້າພໍ່ແມ່ນາ ພໍ່ແມ່ລ້ຽງແຕ່ລົງຫຼານມາຕັ້ງແຕ່ມື້ຍັງແດງ ພໍ່ແມ່ໄດ້ກິນປາ ບໍ່ໄດ້ເນັບກໍຈຳຍາ ພໍ່ແມ່ ມ່ລ້ຽງນັບແຕ່ລູກ ລະຊ່ອຍລະຈົນໃຫຍ່ ເປັນຄົນເຂົາກໍໃຫຍ່ ເປັນສາວລະພຽງກັນທີ່ເປັນບ່າວ ຜູ້ໄດ້ເປັນໜໍ່ທ້າວ ຈົນມີຄອບມີຄົວ ເຂົາມີຜົວ ມີເມຍລະນຳກັນກໍສືບສ້າງ ບັດນີ້ແລ້ວເຂົາກໍຢ້ານ ເປັນກຳເຂົາກໍຢ້ານ ມັນເປັນບາບເຂົາກໍຫ້າມ ເດືອນໃດຕາສານເອີຍ ທີ່ຖົມບຸນລະແທນຄຸນ ປິຕາລະມານດາກໍພໍ່ແມ່ຜູ້ເພິ່ນຈາງ ເປັນຜີໜີໄປລໍເປັນອື່ນຜູ້ເພິ່ນລາງ ໂລກນີ້ເອົາໂລກໃໝ່ມາສົມ ພໍ່ແມ່ເຈົ້າຜູ້ເພິ່ນນັ່ງ ເມືອງຟ້າລະແມ່ນກ່ອນ ເມືອງຄົນຜູ້ເພິ່ນນັ່ງ ເມືອງບົນລະແມ່ນກ່ອນ ເມືອງລຸ່ມຜູ້ເພິ່ນລາ ລູກເຕົ້າບໍ່ມີມື້ທີ່ຕາເອົາຄືນມານີ້ເດີ ພໍ່ແມ່ຈາງ ເປັນຜີໜີໄປລໍເປັນອື່ນ ນັບແຕ່ບ້ານມີແລ້ວອັນວ່າລູກຫຼານເຈົ້າເຂົາໂຈຍັງ ຄິດເຖິງລະບຸນຄຸນແມ່ນພໍ່ແມ່ເຂົາຈຶ່ງຕົກແຕ່ງຕັ້ງວັດຖຸແຫ່ງ ກອງທານວ່ານີ້ເດີ ອັນວ່າມື້ນີ້ເປັນມື້ງາມລະຍາມດີທີ່ນາງຊອບນັບແຕ່ປາງ ກໍໄດ້ຈັ່ງໝາຍມີ ເຈົ້າພາບລະແມ່ນເຈົ້າ ສັດທາລະໝາຍມີກໍແມ່ນຊາວ ລູກຫຼານຍາດຕິກາມ ວົງສາໝົດທຸກຄົນເຂົາກໍມີ ໃຈສ້າງກອງທານທີ່ນຳສົ່ງ ອັນວ່າກອງບວດໂດຍນັບແຕ່ກອງ ໜຶ່ງນີ້ອຸທິດແມ່ນ ໄປເຖິງລະແຕ່ດວງວິນຍານລະ ດັບຂັນລະໜີໄປກໍທາງໃໝ່ ຂໍໃຫ້ຮອດໃຫ້ເຖິງຕົກຕໍ່ໜ້າທັນຕາໃນມື້ນີ້ ຍາມນີ້ເຮີດໄດ້ຮູ້ ໄດ້ເຫັນ ໄດ້ຕ້ອນຮັບ ຈັບຈອມບ້ານນີ້ເນີ ນັບແຕ່ກອງ ສອງນີ້ຈັ່ງໝາຍມີ ເຈົ້າພາບລະແມ່ນເຈົ້າ ແຫ່ງສ້າງກອງບຸນທີ່ນຳສົ່ງ ສົ່ງເຮີຍາພີ່ນ້ອງອັນວ່າກອງ ອັດຖາລະແມ່ນກອງ ໜຶ່ງນີ້ອຸທິດເຖິງລະແມ່ນດວງວິນຍານອັນວ່າຜູ້ເພິ່ນເປັນ ສຽງຂວງຂໍໃຫ້ຮອດ ໃຫ້ເຖິງຕົກຕໍ່ໜ້າ ທັນຕາໃນມື້ນີ້ ຍາມນີ້ຂໍໃຫ້ຮູ້ ໃຫ້ເຫັນ